ຄຳທີ່ວ່າ ນຸ່ງຜ້າຫຼາຍໝາເຫົ່າ ເວົ້າຄວາມເກົ່າຜິດກັນ ມີຄວາມໝາຍວ່າແນວໃດ? ເຮົາໄປຟັງເບິ່ງນຳກັນເນາະ. ຄືເຮົາຈະເຂົ້າໃຈດີເນາະວ່າ ໝາເນາະ ເວລາທີ່ມັນເຫັນສິ່ງທີ່ມັນແປກປະຫຼາດຫັ້ນນະ ແນ່ນອນມັນຈະເຫົ່າໃສ່ຢູ່ແລ້ວແມ່ນບໍ່? ເຮົາຈະສັງເກດເຫັນວ່າ ໝາຖ້າວ່າມັນເຫັນແບບຄົນແປກໜ້າຊັ້ນເນາະ ຄົນແປກໜ້າ ຫຼືວ່າຄົນທີ່ແຕ່ງຕົວແປກປະຫຼາດຫັ້ນນະ ມັນມັກຈະເຫົ່າໃສ່ ອາດຈະເປັນຍ້ອນວ່າງາມ ຫຼືວ່າຂີ້ຮ້າຍກໍບໍ່ຮູ້ເນາະ. ອັນນັ້ນກໍຄືໂຕໝາເນາະ. ບາດນີ້ຄຳທີ່ວ່ານຸ່ງຜ້າຫຼາຍໝາເຫົ່າເນາະ ມີຄວາມໝາຍທີ່ແທ້ຈິງ ຈະມີຢູ່ສອງປະເດັນເນາະ. ອັນທີໜຶ່ງກໍໝາຍເຖິງວ່າແບບຄົນເຮົາຫັ້ນນະ ຖ້າເຮົາເຮັດຫຍັງທີ່ມັນແປກປະຫຼາດຫັ້ນນະ ທີ່ມັນແປກ ຫຼືວ່າແຕກຕ່າງຈາກຄົນອື່ນໄປຫັ້ນນະ ຄົນອື່ນຈະເບິ່ງເຮົາແບບດ້ວຍຄວາມແປກຫັ້ນນະ ແບບເບິ່ງເຮົາເປັນຄົນທີ່ແປກປະຫຼາດ ແລ້ວກໍຈະເຮັດໃຫ້ເຂົາແບບຮູ້ສຶກແບບບໍ່ພໍໃຈ ຫຼືວ່ານິນທາ. ແລະ ອັນທີສອງກໍຄືຖ້າເຮົາແບບນຸ່ງເຄື່ອງ ຫຼືວ່າແຕ່ງກາຍທີ່ມັນໂດດເດັ່ນກວ່າຄົນອື່ນຫັ້ນນະ ອາດຈະເຮັດໃຫ້ເຂົາສົນໃຈ ຫຼືວ່າສຽດສີກໍມີເນາະ. ອັນນີ້ມັນຂຶ້ນກັບກໍລະນີ ບາງທີກໍບໍ່ພໍໃຈ ສົນໃຈ ແລ້ວກໍສຽດສີ ແລ້ວກໍນຳໄປສູ່ການນິນທາກັນໄດ້ເນາະ. ບາດນີ້ອັນທີສອງກໍຄື ເວົ້າຄວາມເກົ່າຜິດກັນ. ເວົ້າຄວາມເກົ່າກໍຄື ຄວາມເກົ່າໃນ ນະ ທີ່ນີ້ມັກຈະເປັນເລື່ອງທີ່ວ່າແບບຜິດພາດເນາະ ເລື່ອງທີ່ວ່າບຸກຄົນໃດບຸກຄົນໜຶ່ງຜິດພາດ. ຖ້າວ່າເປັນຜົວເມຍກໍເລື່ອງຂອງອີກຝ່າຍໜຶ່ງທີ່ວ່າເຮັດຜິດພາດໄປ ເລື່ອງເກົ່າເລື່ອງເດີມຫັ້ນນະ ທີ່ມັນຜ່ານໄປແລ້ວຫັ້ນນະເນາະ. ດັ່ງນັ້ນຄຳທີ່ວ່າເວົ້າຄວາມເກົ່າຜິດກັນນີ້ ໝາຍເຖິງວ່າ ຖ້າເຮົາເອົາເລື່ອງຜິດພາດ ເລື່ອງເກົ່າໆຂອງອີກຝ່າຍມາເວົ້າມາລົມກັນຄືນຫັ້ນນະ ໂດຍທີ່ວ່າແບບມັນບໍ່ໄດ້ກ່ຽວຂ້ອງຫຍັງກັນເລີຍຫັ້ນນະ ແລ້ວເຮົາເອົາເລື່ອງນັ້ນມາເວົ້າຄືນອີກຫັ້ນນະ ມັນຈະເຮັດໃຫ້ຄວາມສຳພັນຂອງເຮົາມັນບໍ່ດີ ແລ້ວກໍມີການຜິດຖຽງກັນໄປເນາະ. ເລື່ອງເກົ່ານະ ໂດຍສະເພາະແມ່ນອັນທີ່ໜັກກວ່າໝູ່ລະແມ່ນເລື່ອງຂອງແຟນເກົ່າ ຜົວເກົ່າ ເມຍເກົ່າ ອັນນີ້ຫັ້ນນະ ເຫັນໄດ້ຫຼາຍຄູ່ນະ ເວລາທີ່ແບບວ່າເປັນແຟນກັນ ແບບຮູ້ວ່າເຮົາບໍ່ໄດ້ເປັນແບບແຟນຄົນແລກ ຫຼືວ່າເປັນຜົວເມຍຄົນແລກຂອງກັນແລະກັນຫັ້ນນະ ມັກຈະເອົາມາປຽບທຽບກັບແຟນເກົ່າ ມັກຈະວ່າ ທີ່ກັບແຟນເກົ່າເດ້ ຄືວ່າເປັນແນວນີ້ ເປັນແນວນັ້ນ ເຈົ້າຄືວ່າຮັກຫຼາຍ ເຈົ້າຄືວ່າແບບຮັກຫຼາຍກວ່າຂ້ອຍຫັ້ນນະ ທີ່ເມຍເກົ່າເຈົ້າເດ້ ຜົວເກົ່າເຈົ້າເດ້ຫັ້ນນະ ຫຼືບໍ່ແບບຄັນແບບເຂົາເຮັດຫຍັງແບບທີ່ມັນບໍ່ໄດ້ດັ່ງໃຈໜ້ອຍໜຶ່ງຫັ້ນນະ ກໍເວົ້າຮອດແຟນເກົ່າຫັ້ນນະ. ບາງຄົນກໍອາດຈະວ່າແຟນເກົ່າຂອງຕົວເອງ ທີ່ແຟນເກົ່າຂ້ອຍເດ້ຍັງເຮັດໄດ້ ບາດທີ່ແຟນເກົ່າເຈົ້າເດ້ ເຈົ້າຍັງເຮັດໃຫ້ເຂົາໄດ້ຫັ້ນນະ ແບບນີ້ນະ ລະວັງເນາະ. ໂຕນີ້ຫຼາຍຄົນເລີຍໄດ້ມັກເອົາເລື່ອງຂອງແຟນເກົ່າມາເວົ້າ ແລ້ວກໍສຸດທ້າຍຜິດກັນຫັ້ນນະ. ໂຕນີ້ແຮ່ງບໍ່ຄວນເວົ້າ ບໍ່ແມ່ນແຕ່ຄວາມສຳພັນແບບອັນແຟນຜົວເມຍເດ້ ທີ່ວ່າເອົາເລື່ອງເກົ່າມາຜິດກັນ. ລະຫວ່າງແມ່ກັບລູກກໍຄືກັນເນາະ ແມ່ກັບລູກ ຫຼືວ່າພໍ່ແມ່ລູກຄືກັນເນາະ. ເວລາລູກເຮັດຜິດເລື່ອງນີ້ຫັ້ນນະ ແລະເພິ່ນຫັ້ນມັກຈະເອົາເລື່ອງເກົ່າທີ່ອັນລູກເຄີຍເຮັດຜິດມາເວົ້າຫັ້ນນະ ລູກເພິ່ນກໍຍັງແບບບໍ່ຄ່ອຍໂອເຄປານໃດຫັ້ນນະ. ອັນນີ້ເນາະ ເພາະວ່າເລື່ອງເກົ່າຫັ້ນຢ່າເອົາມາເລົ່າຫັ້ນນະ ເລົ່າໄປແລ້ວມັນຊິຜິດກັນ. ເຊິ່ງຄຳສຸພາສິດໂຕນີ້ກໍເປັນຄຳສຸພາສິດໜຶ່ງເນາະ ທີ່ວ່າມັກອອກສອບເສັງເດີນ້ອງໆເນາະ ເພາະວ່າເຫັນຢູ່ຫຼາຍໂຮງຮຽນເນາະ ມັກຈະເອົາຄຳສຸພາສິດໂຕນີ້ມາໃຫ້ຕີຄວາມໝາຍ ແລ້ວກໍໃຫ້ມາແຕ່ງເປັນບົດອະທິບາຍພິສູດວິຈານໄປ. ຄຳສຸພາສິດທີ່ວ່າ ນຸ່ງຜ້າຫຼາຍໝາເຫົ່າ ເວົ້າຄວາມເກົ່າຜິດກັນເນາະ ເຊິ່ງໂຕນີ້ຈະສັ່ງສອນໃຫ້ຄົນເຮົາຮູ້ຈັກໃນການແຕ່ງໂຕ ແຕ່ງກາຍໃຫ້ມັນເໝາະສົມກັບກາລະເທສະ ສະຖານທີ່ຕ່າງໆ ໃຫ້ເຮົາຮູ້ຈັກວາງໂຕເນາະ. ຕົວຢ່າງວ່າ ຖ້າເຮົາຈະໄປວຽກຊະເນາະ ໄປວຽກເຮົາກໍຕ້ອງນຸ່ງສິ້ນ ໄປການຫັ້ນນະ ນຸ່ງສິ້ນ ແຕ່ງໂຕໃຫ້ມັນສຸພາບ ນຸ່ງເສື້ອສຸພາບ ນຸ່ງໃສ່ເກີບຄັດຊູອີ່ຫຍັງກໍແລ້ວໄປເນາະ. ຫຼືຖ້າວ່າເຮົາຈະໄປງານດອງ ເຮົາກໍຕ້ອງນຸ່ງຊຸດໃໝ່ ສິ້ນໃໝ່ ນຸ່ງເຄື່ອງທີ່ວ່າມັນງາມໆ ແລ້ວກະແຕ່ງໂຕເພື່ອເປັນການໃຫ້ກຽດກັບເຈົ້າຂອງງານ ຫຼືວ່າໃຫ້ກຽດສະຖານທີ່ນັ້ນເອງ. ແລ້ວຖ້າເຮົາເປັນນັກຮຽນເນາະ ເຮົາຊິໄປໂຮງຮຽນ ເຮົາກໍຕ້ອງນຸ່ງເຄື່ອງນັກຮຽນແມ່ນບໍ່? ນຸ່ງສິ້ນສີຟ້າ ໂສ້ງສີດຳ ເສື້ອສີຂາວ ເສື້ອຊາວໜຸ່ມ ແລ້ວກໍໃສ່ເກີບ ໃສ່ເກີບທີ່ມັນບໍ່ແມ່ນເກີບຂີບຫັ້ນນະເນາະ. ຫຼືຖ້າວ່າເຮົາຊິໄປ ຕົວຢ່າງວ່າເຮົາຊິໄປວັດຊີ້ນະ ເຮົາກໍຕ້ອງນຸ່ງສິ້ນແມ່ນບໍ່? ຖ້າເຮົານຸ່ງໂສ້ງໄປ ຖ້າເປັນຜູ້ຍິງເນາະ ຖ້າເປັນຜູ້ຍິງແມ່ນນຸ່ງສິ້ນເນາະ ເພາະວ່າຖ້າຈະນຸ່ງໂສ້ງໄປມັນກໍບໍ່ຖືກກັບກາລະເທສະເນາະ. ແລ້ວຖ້າເກີດວ່າເຮົາຊິໄປສວນໄປໄຮ່ຊີ້ນະ ເຮົາກໍຕ້ອງນຸ່ງໂສ້ງ ນຸ່ງເຄື່ອງ ນຸ່ງໂສ້ງຂາຍາວ ເສື້ອແຂນຍາວໄປ ເພື່ອປ້ອງກັນຄວາມຮ້ອນ ປ້ອງກັນແສງແດດເນາະ ເພື່ອປ້ອງກັນເຫື່ອອີ່ຫຍັງຕ່າງໆ. ບໍ່ແມ່ນວ່າໄປໄຮ່ໄປນາແລ້ວມານຸ່ງໂສ້ງຂາສັ້ນບໍ ນຸ່ງອັນນີ້ນັ້ນໂຊ ຫຼືວ່ານຸ່ງສິ້ນ ນຸ່ງເສື້ອໃໝ່ສິ້ນໃໝ່ ຄືແບບທີ່ເຮົາຈະໄປການຫັ້ນນະ ມັນກໍບໍ່ໄດ້ແມ່ນບໍ່? ດັ່ງນັ້ນໃນການແຕ່ງໂຕນີ້ກໍຄືສຳຄັນ ໂດຍສະເພາະແມ່ນ ເຮົາບໍ່ຈຳເປັນຈະຕ້ອງແບບແຕ່ງໂຕເລີດຫຼູອະລັງການຫຍັງກໍໄດ້ ແຕ່ວ່າໃຫ້ມັນຖືກຕາມກາລະເທສະ. ໄປວຽກກໍນຸ່ງເຄື່ອງໄປວຽກ, ໄປງານກໍນຸ່ງເຄື່ອງໄປງານ, ໄປໄຮ່ໄປສວນກໍນຸ່ງເຄື່ອງໄປໄຮ່ໄປສວນ, ເປັນນັກຮຽນໄປໂຮງຮຽນກໍຕ້ອງນຸ່ງເຄື່ອງນັກຮຽນໄປເນາະ. ແລ້ວອັນເລື່ອງເກົ່າໆຫັ້ນນະ ທີ່ມັນບໍ່ດີຫັ້ນນະ ເລື່ອງເກົ່າ ເລື່ອງຄວາມຜິດພາດຂອງໝູ່ຄູ່ຊັ້ນນະ ບໍ່ວ່າຄົນອື່ນເນາະ ຂອງຄົນໃກ້ຕົວ ວ່າຈະເປັນຂອງໝູ່ຄູ່ ຂອງແຟນ ຂອງຫຍັງກໍຢ່າຫັ້ນນະ ຄັນວ່າມັນບໍ່ຈຳເປັນແທ້ໆ ບໍ່ຕ້ອງເອົາມາເວົ້າຄືນເນາະ. ຜິດກັນໃນນະຕອນນີ້ເປັນເລື່ອງນີ້ ເປັນເລື່ອງໃໝ່ ແລ້ວບໍ່ຕ້ອງເອົາເລື່ອງເກົ່າມາ ຖ້າບໍ່ຢາກໃຫ້ຄວາມສຳພັນມັນແຕກແຍກ ຫຼືຖ້າບໍ່ຢາກໃຫ້ຜິດຖຽງກັນໄປຫັ້ນນະ ບໍ່ຕ້ອງເອົາເລື່ອງເກົ່າມາເວົ້າ ເພື່ອຈະຮັກສາຄວາມສຳພັນໃຫ້ມັນດີຍືນຍາວ. ຕ້ອງແບບລະວັງຄຳເວົ້າເນາະ ເລື່ອງເກົ່າແມ່ນ ຖ້າບໍ່ຈຳເປັນແທ້ບໍ່ຕ້ອງເອົາມາເວົ້າ.